ສະບາຍດີທຸກຄົນ, ພົບກັບຍາສຳນັກເຄມີຄືເກົ່າ. Hello everyone, welcome to ສຳນັກເຄມີ the channel where I teach English and chemistry, Japanese for all and for free our student. ມື້ນີ້ມາແກ້ບົດຝຶກຫັດເຄມີ ມ.4 ເນາະ, ບົດທີ 18 ກ່ຽວກັບນ້ຳເນາະ, ເຊິ່ງວ່າໄດ້ຖືກຄອມເມັນມາຈາກ FC ຜູ້ໜຶ່ງ ທີ່ວ່າເພິ່ນຄອມເມັນຢູ່ໃນວິດີໂອຂອງຄູຜ່ານມາຫັ້ນ, ບົດທີ 14 ບົດທີ 18 ຂໍ້ 1 ເນາະ, ເພິ່ນວ່າມີຂໍ້ 2 ຂໍ້ 5 ແດ່ບໍ່ຄູເອີຍ? ມື້ນີ້ຈັດໃຫ້ເດີ. ຂອບໃຈຫຼາຍສຳລັບການຄອມເມັນ, ຢ່າລືມກົດໄລ ກົດແຊ ແລະ ເປັນກຳລັງໃຈໃຫ້ແອດມິນສ້າງວິດີໂອເປັນປະໂຫຍດຕໍ່ສັງຄົມລາວ ເພື່ອໃຫ້ນັກຮຽນລາວເຮົາເຂົ້າໃຈ ແລະ ເກັ່ງເຄມີ ເກັ່ງອັງກິດ ຍີ່ປຸ່ນເນາະ. ໄປເບິ່ງກັນເລີຍ ຂໍ້ທີ 2 ຄືວ່າຂໍ້ທີ 2 ນີ້ ຈົ່ງຕື່ມສູດເຄມີບ່ອນຈຳເມັດນີ້ໃຫ້ສົມບູນເນາະ, ວ່າຊິຕື່ມຫຍັງໃສ່. ມາ ແອດມິນ ຄູຍາຊິຕື່ມໃຫ້ນ້ອງໆທຸກຄົນເບິ່ງ ໃສ່ບິກແດງເດີ. ຄືວ່າຂໍ້ ກ ນີ້ເນາະ ດຽວ ຂໍ້ ກ ນີ້ມັນເອີ້ນວ່າການຊີເນາະ, ຂໍ້ ກ ນີ້ ຕອນນີ້ເນາະ ເພິ່ນເອົາການຊີນີ້ເປັນໂລຫະເນາະ, ຖືວ່າເປັນຫີນປູນນີ້ ເກີດປະຕິກິລິຍາກັບຫຍັງ ເພື່ອໄດ້ການຊີຮີດຣອກຊິດ ຫຼືວ່າເປັນນ້ຳປູນຫັ້ນເນາະ. ໂຕນີ້ມັນກໍເກີດປະຕິກິລິຍາກັບນ້ຳເດ້ພວກນ້ອງ H2O ນີ້ເນາະ, ເກີດປະຕິກິລິຍາໂຕນີ້ໄດ້ການຊີຮີດຣອກຊິດເນາະ ແລ້ວກະເກີດມີອາຍເກີດຂຶ້ນມາ ໄດ້ອາຍຮີດໂຣແຊນເດີ, ໂຕນີ້ອາຍຮີດໂຣແຊນ. ເວລາພວກເຮົາເຜົາຫີນປູນ, ຫີນປູນໂຕນີ້ໄດ້ມາຈາກຢູ່ຫີນຜາທາງເຂດວັງວຽງກາສີຫັ້ນ, ເຮົາມາເຜົາຫີນໂຕນີ້ນີ້ເນາະ ແລ້ວກໍໄປຈຸ່ມລົງນ້ຳຫັ້ນເນາະ, ຈຸ່ມລົງນ້ຳທຳມະດານີ້ແຫຼະ ແລ້ວກໍຈະເກີດເປັນຟອດອາຍໂຕນີ້ ອາຍຮີດໂຣແຊນນີ້ ແລ້ວດົນໆໄປແລ້ວຈະມີຜຶກສີຂາວໂຕນີ້ເກີດຂຶ້ນມາ ເອີ້ນວ່າການຊີຮີດຣອກຊິດເດີພວກນ້ອງເດີ. ແລ້ວກໍມາຊັ່ງຊາກັນເພື່ອປະໂຫຍດເນາະ, ເຊິ່ງວ່າການຊີໂຕນີ້ມີໜຶ່ງໂຕ, ໂຕນີ້ກໍມີໜຶ່ງໂຕເທົ່າກັນແຫຼະ, ເບື້ອງຊ້າຍມືມີໜຶ່ງໂຕ, ເບື້ອງຂວາມືມີໜຶ່ງໂຕ ແລະ ຮີດໂຣແຊນເບື້ອງນີ້ມີສອງ, ໂຕນີ້ກໍມີສອງເນາະ ແລະ ໂຕນີ້ມີສີ່ ພວກນ້ອງເດີ, ສີ່ໂຕແລ້ວ ເຮັດຫຍັງຍັງບໍ່ເທົ່າກັນ. ແລະ ອົກຊີແຊນໝູ່ນີ້ມີຢູ່ເບື້ອງຊ້າຍມືມີໜຶ່ງໂຕ, ໂຕນີ້ມີສອງໂຕ. ສະນັ້ນສົມຜົນໂຕນີ້ຍັງບໍ່ທັນເທົ່າກັນ, ເຮົາຕ້ອງຕື່ມສອງໃສ່ນີ້ ເພື່ອໃຫ້ມັນເທົ່າກັນ. ສະແດງວ່າຮີດໂຣແຊນມີສອງ, ສອງຄູນສອງເປັນສີ່, ສອງ ໂຕນີ້ກໍເປັນສີ່ເນາະ. ອົກຊີແຊນເບື້ອງຊ້າຍມືນີ້ມີຢູ່ສອງ, ເບື້ອງຂວາມືກໍມີສອງເນາະ. ຜ່ານໄປຂໍ້ ຂ, ຂໍ້ ຂ ນີ້ແມ່ນບາລີອົກຊິດເນາະ, ເກີດປະຕິກິລິຍາກັບຫຍັງຈັ່ງໄດ້ບາລີຮີດຣອກຊິດ? ໂຕນີ້ເກີດປະຕິກິລິຍາກັບນ້ຳເນາະ, ເກີດນ້ຳເດີ H2O ນີ້ໄດ້ບາລີຮີດຣອກຊິດ. ຈາກນັ້ນກໍມາຊັ່ງຊາກັນເລີຍ ນັບເນາະ, ນັບບາລີເບື້ອງຊ້າຍມືນີ້ມີໜຶ່ງໂຕ, ເບື້ອງຂວາມືກໍມີໜຶ່ງໂຕເນາະ. ອົກຊີແຊນເດ້ ເບື້ອງຊ້າຍມືມີໜຶ່ງໂຕ, ເບື້ອງນີ້ມີສອງໂຕ, ສອງໂຕເທົ່າກັນແລ້ວ. ຮີດໂຣແຊນເບື້ອງຊ້າຍມືມີສອງ, ເບື້ອງຂວາມືກໍມີສອງ, ໂຕນີ້ເທົ່າກັນ ຖືກແລ້ວ, ໂຕນີ້ກໍຖືກ. ບັດນີ້ຂໍ້ ຄ ຄວາຍເນາະ SO2, SO2 ນີ້ຊື່ມັນເອີ້ນວ່າ ອົກຊິດມາດສີ່ເນາະ, ໝາຍຄວາມວ່າມາດມີຄ່າເຄມີຢູ່ບວກສີ່ ອົກຊີແຊນມີຢູ່ລົບສອງເນາະ. ເວລາມັນຫານກັນເນາະ ສອງ ສອງ ອອກສອງ ສອງເປັນສີ່ ແລ້ວມາຄູນຄວາຍກັນ. ເຊິ່ງວ່າໂຕນີ້ຄູໄດ້ອະທິບາຍແລ້ວຢູ່ໃນວິດີໂອຜ່ານມາຫັ້ນ ໃຫ້ພວກນ້ອງໄປເບິ່ງຄືນເດີ. ຜູ້ໃດບໍ່ເຂົ້າໃຈຂໍ້ນີ້ນະ ແລະວ່າເວລາມັນເກີດປະຕິກິລິຍາກັບທາດໃດ ເພື່ອຈະໄດ້ເປັນ H2SO3 ນີ້ H2SO3 ນີ້ອ່ານວ່າຊູນຟູຣັສເນາະ, ຊູນຟູຣັສ ຊູນຟູຣັສອາຊິດເດີພວກນ້ອງເດີ. ຖ້າເປັນສີ່ ເປັນອາຊິດຊູນຟູຣິກເນາະ. ໂຕນີ້ຈະເກີດປະຕິກິລິຍາກັບນ້ຳເນາະ, ນ້ຳຄືເກົ່າເນາະ, ເກີດປະຕິກິລິຍາກັບນ້ຳ ຈະໄດ້ເປັນອາຊິດຊູນຟູຣັສເນາະ ຫຼືວ່າຊູນຟູຣັສອາຊິດນະ. ແລ້ວເຮົາກໍມາຊັ່ງຊາກັນເບິ່ງເນາະ, ເບື້ອງ ກ ໄກ່ນີ້ ເບື້ອງ ຄ ຄວາຍນີ້ ມາດນີ້ມີໜຶ່ງໂຕເນາະ ແລະເບື້ອງຊ້າຍມື ເບື້ອງຂວາມືນີ້ມາດກໍມີໜຶ່ງໂຕເນາະ. ຮີດໂຣແຊນເດ້ ເບື້ອງຊ້າຍມືນີ້ມີສອງໂຕ, ໂຕນີ້ກໍມີສອງ ເທົ່າກັນລະ ຂໍໂທດຫຼາຍໆເນາະ. ແລະອົກຊີແຊນ ເບື້ອງຊ້າຍມືນີ້ມີສາມໂຕ, ເບື້ອງຂວາມືກໍມີສາມໂຕ, ສະແດງວ່າສົມຜົນນີ້ເທົ່າກັນແຫຼະ, ບໍ່ຈຳເປັນທີ່ຈະໄປຕື່ມຫຍັງໃສ່ເນາະ. ບັດນີ້ຂໍ້ ງ ເນາະ, ຂໍ້ ງ ນີ້ ຕົວນີ້ N2O5 ເນາະ N2O5 ນີ້ ເບິ່ງເນາະ ໝາຍຄວາມວ່າຄ່າເຄມີຂອງອັນນີເຕີນີ້ແມ່ນເທົ່າກັບບວກຫ້າ ອົກຊີເຈນມີຢູ່ລົບສອງເນາະ ຊື່ມັນຕົວນີ້ອ່ານວ່າ ດີໄນໂຕຣເຈນເນາະ ຫຼືວ່າດີນີເຕີຫັ້ນ ຫ້ານີ້ອ່ານວ່າແປງຕາເນາະ ແປງຕາອອກຊີເຈນເນາະ ອອກໄຊເນາະ ເນາະ ເປັນອອກຊິດເດ້ພວກນ້ອງເດີ. ຊື່ພາສາຝຣັ່ງກໍເອີ້ນວ່າດີນີເຕີແປງຕາອອກຊິດເດີ. ເວລາມັນເກີດປະຕິກິລິຍາກັບຕົວນີ້ເນາະ ກັບນ້ຳນີ້ເນາະ ເກີດປະຕິກິລິຍານີ້ ມັນໄດ້ອັນນັ້ນ ມັນໄດ້ອາຊິດເດີ ເປັນອາຊິດນີຕຣິກເນາະ NO53 ນີ້. ຫຼັງຈາກນັ້ນກໍມາຊັ່ງຊາໃຫ້ມັນເທົ່າກັນເນາະ ວ່າສົມຜົນນີ້ມັນເທົ່າກັນແລ້ວບໍ່ເນາະ. ເຮົາກໍມານັບເບິ່ງເລີຍເນາະ ນີເຕີເບື້ອງຊ້າຍມືນີ້ມີສອງ ເບື້ອງຂວາມືນີ້ມີໜຶ່ງໂຕ ບໍ່ເທົ່າກັນແລ້ວແມ່ນບໍ່? ແລະ ອົກຊີເຈນນີ້ ເບື້ອງຊ້າຍມືນີ້ມີຫ້າ ເບື້ອງຂວາມືນີ້ມີສາມເນາະ. ຮີໂດຣເຈນເບື້ອງຊ້າຍມືນີ້ມີສອງ ເບື້ອງນີ້ມີໜຶ່ງໂຕເນາະ. ເຮັດຈັ່ງຊີ້ເພື່ອໃຫ້ເຂົ້າໃຈງ່າຍ ຄູຊິບອກ ນີເຕີເບື້ອງຊ້າຍມືນີ້ມີຢູ່ສອງ ອົກຊີເຈນເບື້ອງຊ້າຍມືນີ້ມີຫົກເນາະ ຫ້າບວກໜຶ່ງເປັນຫົກເນາະ. ຮີໂດຣເຈນເບື້ອງຊ້າຍມືນີ້ມີຢູ່ສອງເນາະ ແລະ ມານັບອາຕອມຂອງທາດແຕ່ລະທາດຢູ່ເບື້ອງຂວາມືເນາະ. ນີເຕີເບື້ອງນີ້ມີໜຶ່ງເນາະ ໜຶ່ງໂຕເດ້ ແລະກະອົກຊີເຈນນີ້ ອົກຊີເຈນນີ້ມີສາມໂຕ ແລະກະຮີໂດຣເຈນມີໜຶ່ງໂຕເນາະ. ເຮັດຈັ່ງໃດໃຫ້ມັນເທົ່າກັນພວກເນາະ? ຕົວນີ້ໃຫ້ມັນເທົ່າກັນເດ້ ເທົ່າກັນ ສະແດງວ່າເຮົາຕ້ອງຄູນຕົວນີ້ໃສ່ ຕື່ມສອງໃສ່ນີ້ ຕື່ມສອງເບື້ອງນີ້ໃສ່ເນາະ ສອງໃສ່ສອງໂມນຢູ່ໃນເບື້ອງຂວາມືນີ້ ໝາຍຄວາມວ່າເພື່ອໃຫ້ມັນເທົ່າກັນເນາະ. ຕົວຢ່າງວ່າຄູນສອງໃສ່ເບື້ອງຂວາມືເນາະ ເທົ່າກັບນີເຕີເບື້ອງນີ້ເທົ່າກັບສອງເນາະ ຄູນສອງເບື້ອງນີ້ໃສ່ ອົກຊີເຈນເທົ່າກັບຫ້າ ໂອ້ ສອງສາມຫົກ ບໍ່ແມ່ນຫ້າເດີ ຄູນຜິດເນາະ ແລະ ຄູນສອງໃສ່ເບື້ອງນີ້ເທົ່າກັບສອງເນາະ ຕົວນີ້ເລກຫົກເດີ. ແລ້ວກໍມານັບເນາະ ເທົ່າກັນບໍ່? ສົມທຽບ ນີເຕີເບື້ອງຊ້າຍມືສອງ ເບື້ອງຂວາມືກໍເທົ່າກັບສອງ ເທົ່າກັນແຫຼະ. ອົກຊີເຈນເບື້ອງຊ້າຍມືຫົກ ເບື້ອງຂວາມືກໍຫົກ ເທົ່າກັນເນາະ. ແລ້ວກໍຮີໂດຣເຈນເບື້ອງຊ້າຍມືສອງ ເບື້ອງຂວາມືກໍເທົ່າກັບສອງ ເທົ່າກັນເນາະ. ຕົວນີ້ເປັນຄຳຕອບມັນເດີເນາະ. ເອົາ ຫວັງວ່າວິດີໂອນີ້ຈະເປັນປະໂຫຍດບໍ່ຫຼາຍ.